ສະບາຍດີພີ່ນ້ອງ ສະບາຍດີວັນໃໝ່. ວັນນີ້ກໍເປັນວັນທີ່ blessing ເປັນວັນທີ່ໄດ້ຮັບພະພອນ. ພະຄຳຂອງພະອົງເຈົ້າມາເຖິງເຮົາມື້ນີ້ ຢູ່ໃນ 2 ໂກລິນໂທ ບົດ 4 ຂໍ້ 8 ຂໍ້ 9 ເນາະ. ໃຫ້ພີ່ນ້ອງນຳໄປອ່ານ ແລະກະນຳເບິ່ງວ່າເຮົາມີຄວາມເຂັ້ມແຂງສ່ຳໃດ. ເຖິງວ່າເຮົາຈະມີຄວາມທຸກ ແຕ່ບໍ່ເຖິງກັບອັນອັດຕະຄັດ ເພິ່ນວ່າ. ເຖິງວ່າເຮົາຈົນປັນຍາ ແຕ່ເຮົາກໍຍັງມີທາງອອກ. ເຖິງເຮົາຖືກສັດຕູໄລ່ຂ້າ ແຕ່ກໍບໍ່ຖືກຕົກຢູ່ໃນເງື້ອມມືຂອງເພິ່ນ. ເຖິງເຮົາຈະລົ້ມ ແຕ່ເຮົາກໍຍັງລຸກຂຶ້ນໄດ້ ເຮົາກໍບໍ່ຕາຍເນາະ. ພະຄຳ 2 ໂກລິນໂທ ບົດ 4 8 ເຖິງ 9 ເນາະ ພີ່ນ້ອງເນາະ. ເຖິງເຮົາຈະຖືກລຳບາກສ່ຳໃດ ພະເຈົ້າກໍຍັງຍົກເຮົາຂຶ້ນ. ເຖິງເຮົາຈະເຈັບເປັນ ພະເຈົ້າກໍຍັງຍົກເຮົາຂຶ້ນເນາະ. ແລະ this words of God that encourage us, even though our enemy situation around us and lead us down, but God lift us up and trust in God and have a peace. ຂໍພະເຈົ້າອວຍພະພອນເນາະ. ຂໍໃຫ້ຈົ່ງເຂັ້ມແຂງ ເຂັ້ມແຂງ. ເຮົາລົ້ມໄດ້ ແຕ່ເຮົາຕ້ອງພະຍາຍາມລຸກຂຶ້ນເນາະ. ຂໍພະເຈົ້າອວຍພະພອນ.